າຍດີ ສະຫວັດດີຄັບພີ່ນ້ອງ, ມື້ນີ້ກະຍິນດີເຂົ້າສູ່ຊ່ອງນັດບ່າວອຸດົມໄຊຕາມເກົ່າເຊັ່ນເຄີຍພີ່ນ້ອງເນາະ. ຊຶ່ງວ່ານັດບ່າວອຸດົມໄຊກະຊິພາພີ່ນ້ອງເຮົາໄປບົນດອຍເນາະ, ໄປຢາມເຢືອນພີ່ສາວເນາະ, ເນື່ອງວ່າເພິ່ນສ້າງຄອບຄົວຢູ່ບົນດອຍຍອດພູເຂົາແບບນີ້ພີ່ນ້ອງເນາະ. ແນ່ ໂທ້ ພີ່ນ້ອງ ແດດເນາະ ຕອງເດີພີ່ນ້ອງເດີ. ກະຊິມົວໆໜ້ອຍໜຶ່ງແຫຼະເນາະ. ຈັ່ງຊັ້ນກະກິດຈະກຳທີ່ມານີ້ກໍຄືຊິພາພີ່ນ້ອງເຮົາໄປຕີເຂົ້າເນາະ, ອົບເຂົ້າຕີເຂົ້າເນາະ ຢູ່ຍອດພູເຂົາເນາະ. ດົນແລ້ວທີ່ວ່າບໍ່ໄດ້ລົງຄລິບນຳພີ່ນ້ອງເຮົາເນາະ, ຂໍໃຫ້ພີ່ນ້ອງເຮົາໄດ້ພໍໄດ້ເບິ່ງນຳກັນ. ມື້ນີ້ກໍແມ່ນມື້ວັນເສົາ ນັດບ່າວອຸດົມໄຊກໍເອົາພາບບັນຍາກາດນີ້ມາຝາກມາຕ້ອນໃຫ້ບັນດາທ່ານໄດ້ຊົມນຳກັນເນາະ. ຈັ່ງຊັ້ນກໍຢ່າລືມໃຫ້ກຳລັງໃຈແຕ່ຕົ້ນຈົນເຖິງສຸດທ້າຍເດີພີ່ນ້ອງເດີ. ມາຮອດໄຮ່ແລ້ວເດີພີ່ນ້ອງ. ພຸ້ນ ຕົວພຸ້ນເດ້. ໂອ້ ເງາະ ວ້າ ເຂົ້າງາມນີ້ກອງນີ້ ສຸດຍອດເລີຍພີ່ນ້ອງ. ປາດ ບໍ່ໄດ້ໃສ່ປຸ໋ຍໃສ່ນັ້ນເດ້ພີ່ນ້ອງເນາະ. ອັນນີ້ແບບວ່າປູກແບບທຳມະຊາດພີ່ນ້ອງເນາະ. ເຮົາຈະໄດ້ຖາງເນາະ, ຫຼັງຈາກຖາງແລ້ວເຮົາຈະໄດ້ຈູດເນາະ, ຈູດແລ້ວກະເຮົາຈະເອົາເມລັດເຂົ້ານີ້ລົງເນາະ, ເອີ້ນວ່າສັກໄຮ່ເນາະ. ຫຼັງຈາກເຮົາເອົາເມລັດເຂົ້າວາງໄວ້ ເຮົາກໍຈະຖິ້ມປະແບບນີ້ເນາະ. ຫຼັງຈາກມັນຂຶ້ນມາເນາະ, ຖ້າວ່າມັນບໍ່ຂຶ້ນ ເຮົາກໍສາມາດຈະໄປສ້ອມແຊມມັນຂຶ້ນຕື່ມກໍໄດ້ພີ່ນ້ອງເນາະ. ນີ້ ແລ້ວກໍຫຼັງຈາກນັ້ນພີ່ນ້ອງ ເຮົາກໍຈະໄດ້ເສຍຫຍ້າອະນາໄມເນາະ, ຊິໄດ້ເສຍຫຍ້າເດ້ເນາະ, ກໍຄືກັບວ່າເຮົາໄປພົ່ນດິນນັ້ນແຫຼະເນາະ, ໄປພວນດິນຂຶ້ນເນາະ. ຫຼັງຈາກນັ້ນປະມານ 2-3 ເດືອນ ມັນກໍຊິຂຶ້ນເນາະ, ຂຽວງາມພີ່ນ້ອງເນາະ. ໂອ້ ກວ່າຊິເຮັດໄຮ່ ລໍຖ້າກິນເຂົ້າໄຮ່ນີ້ກໍບໍ່ແມ່ນງ່າຍເດີພີ່ນ້ອງເດີ. ເຮົາກໍເລີ່ມຕົ້ນທາງແຕ່ເດືອນ 3 ເນາະ, ເດືອນມິຖຸນາເນາະ, ບໍ່ແມ່ນມິຖຸນາ ຂໍໂທດເນາະ, ມີນາເນາະພີ່ນ້ອງເນາະ. ເດືອນ 3 ເນາະ ຈົນຮອດເດືອນ 9 ເດືອນ 10 ຕຸລາເນາະ, ກະຊິເປັນການກ່ຽວ ເປັນການເກັບກູ້ເນາະ. ໂອ້ ໃຊ້ເວລາລໍຖ້າດົນນານພີ່ນ້ອງເອີຍ ກວ່າທີ່ຈະໄດ້ກິນເຂົ້າເນາະ. ນີ້ມາຮອດແລ້ວເນາະ, ຢູ່ໝ່ອງນີ້ແຫຼະເນາະ. ນີ້ ໂອ້ ນີ້ເຮົາກາງເຕັນນີ້ພີ່ນ້ອງ. ໂອ້ ໜ່ວງ ນີ້ຮອດແລ້ວເນາະ, ຕີແບບທຳມະຊາດເນາະ. ພີ່ນ້ອງ ຫຼັງຈາກທີ່ຫົບເຂົ້າຕີເຂົ້າແລ້ວ ຊິມາພັກຜ່ອນກິນເຂົ້າກິນນ້ຳຢູ່ເຮືອນເນາະ. ອັນນີ້ກໍຊິເປັນເຮືອນພີ່ສາວເນາະ ນີ້ ຢູ່ບຸກຢູ່ດອຍຢູ່ນີ້ແຫຼະເນາະ. ອັນນີ້ກໍເຮືອນບໍ່ແລ້ວບໍ່ເອີດຫຍັງ. ໂອ້ ເຫັນບໍ່? ອັນນີ້ຊິແມ່ນໝາກເຜັດເນາະ. ຍາມນີ້ຍາມມີໝາກເຜັດ ເກັບໝາກເຜັດມາຕາກຍ່າງແບບນີ້. ຍອດເນາະ. ເອົາລະພີ່ນ້ອງ ຫຼັງຈາກທີ່ຕີເຂົ້າແລ້ວ ແລ້ວກໍຊິໄດ້ຟັດເນາະ ໃສ່ຫວີແບບທຳມະຊາດເນາະ ຖືວ່າເອົາຈາກວັດຖຸດິບເນາະ ເພື່ອມາເຮັດໃນການຫວີເຂົ້າເນາະ. ແຕ່ວ່າຈະໂມ້ມັນກໍບໍ່ເປັນໄປໄດ້ເນາະ ເພາະວ່າຢູ່ດອຍຢູ່ພູຊັນແບບນີ້ເນາະ. ນີ້ ໂອ້ ນີ້ ໂອ້ນ ໄປຫ້ອຍເທິງ ໂອ້ນ ຄວາມໄກເນາະ ປາດໂທ້ ແບກລົງມານີ້ເນາະ ມາຕີຢູ່ນີ້ເນາະ. ຄ່ອຍຄ່ຳລົງແລ້ວເດີ ຊິໄດ້ກັບເຮືອນກັບຊານ. ຄ່ຳຄ່ອຍ. ໂອ້ ບັງເອີນເຈີໝາກຟົດພີ່ນ້ອງເອີຍ ໝາກຟົດ ໝາກຟົດສົ້ມພີ່ນ້ອງ. ໂອ້ ຢູ່ພູຢູ່ປ່າກໍສາມາດມີອັນກິນດິບກິນສົດໄດ້ພີ່ນ້ອງເດີ. ອັນນີ້ແຫຼະອາຫານພື້ນບ້ານພື້ນເມືອງພີ່ນ້ອງ. ອາດ ສຸດຍອດເວີຍ. ສົ້ມໆ ພີ່ນ້ອງເອີຍ. ປ່ຽວມາ ສົ້ມ ສຸດຍອດເລີຍ ໝາກຟົດພີ່ນ້ອງ ສາມາດຈັບມາກິນໄດ້ເລີຍນະພີ່ນ້ອງ. ສົ້ມເຮີ້ຍ. ມີເກືອ ເອົານ້ຳໃສ່ພີ່ນ້ອງ ເອົານ້ຳໃສ່ແລ້ວກໍເອົາໝາກຟົດນີ້ລົງແຊ່ເນາະ. ໄວ້ປະມານຊົ່ວໂມງໜຶ່ງ ຫຼືວ່າ 30 ນາທີ. ເອົາເກືອແປ້ງນົວ ເອົາໝາກພິກພີ່ນ້ອງ ແຊ່ໄວ້ ເອົາມາສົດນຳ. ໂອ້ ສຸດຍອດພີ່ນ້ອງ. ສຸດຍອດ. ບ້ານແມ່ຮຸນພີ່ນ້ອງເອີຍ ວິວມຸມສູງພີ່ນ້ອງ. ມາພໍ້ບັນຍາກາດຢູ່ຈາກບົນດອຍລົງສູ່ເມືອງຮຸນພີ່ນ້ອງ. ເມືອງຮຸນ ແຂວງອຸດົມໄຊ. ປາດ ຄັກຂະໜາດພີ່ນ້ອງເອີຍ. ເອົາລະພີ່ນ້ອງເນາະ ກະຖືວ່າເຖິງເວລາກັນແລ້ວນະ ໄດ້ກັບບ້ານກັບເຮືອນກັນເນາະພີ່ນ້ອງ. ກະແລງຄ່ຳລົງແລງແລ້ວເນາະພີ່ນ້ອງເນາະ. ກະຊິໄດ້ ຄລິບນີ້ກະໄດ້ຈົບໄດ້ສ່ຳນີ້ເນາະ. ຖ້າຫາກຖືກອົກຖືກໃຈກະຢ່າລືມກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງນັດບ່າວອຸດົມໄຊແດ່ເດີພີ່ນ້ອງເນາະ. ເພາະວ່າດົນໆກະຊິໄດ້ພໍ້ກັນແລ້ວເນາະ. ມື້ນີ້ໂທລະສັບບໍ່ຄ່ອຍດີປານໃດ ກະເລີຍວ່າບໍ່ໄດ້ເອົາຄລິບເນາະ. ອັນນີ້ກະຊິມົວໆໜ້ອຍໜຶ່ງເນາະ. ກະຈັ່ງໃດກະອົດທົນຕິດຕາມ FC ຢູ່ໝ່ອງໃດກະຢ່າລືມໃຫ້ກຳລັງໃຈເດີພີ່ນ້ອງເນາະ. ກະໄຊກະຊິອວຍພອນມາຍັງ FC ທຸກທ່ານທີ່ຕິດຕາມຊົມແຕ່ຕົ້ນເຖິງສຸດທ້າຍນີ້ ຂໍໃຫ້ມີແຕ່ຄວາມສຸກໂຊກດີເນາະ ຄວາມສຸກສົມຫວັງພີ່ນ້ອງເນາະ ດັ່ງທີ່ປາດຖະໜາເດີພີ່ນ້ອງເນາະ. ຢູ່ໃນຄອບຄົວກະໃຫ້ມີແຕ່ຄວາມສຸກໂຊກດີເນາະ. ຈັ່ງຊັ້ນ ນັດບ່າວອຸດົມໄຊກະກ່າວຄຳວ່າສະບາຍດີ ສະຫວັດດີຄັບພີ່ນ້ອງ. ພົບພໍ້ໃນຄລິບຕໍ່ໄປເດີພີ່ນ້ອງເດີ.